ສະບາຍດີ, ມື້ນີ້ກະຕື່ນແຕ່ເຊົ້າປົກກະຕິ, ຕື່ນ 5 ໂມງ ລຸກໜຶ້ງເຂົ້າ ກຽມໃສ່ບາດໃຫ້ຄູບາ. ມື້ນີ້ເພິ່ນມາສອງອົງ, ມື້ນີ້ປົກກະຕິເພິ່ນຈະມາອົງດຽວ. ຫຼັງຈາກທີ່ໃສ່ບາດແລ້ວ, ມື້ນີ້ກະນ້ອຍກະຊິມາເຮັດເອາະນົກ. ເຄີຍກິນຢູ່ບໍ່ເອາະນົກໃນວຽງຈັນນີ້? ບາງຄົນເຂົາຊິເວົ້າວ່າເອາະຫຼາມເນາະ, ແຕ່ວ່າທາງຊຳເໜືອເຂົາຊິເອີ້ນວ່າເອາະນີ້ແຫຼະ, ເອາະໂລດນີ້ແຫຼະ. ຫຼັງຈາກລ້າງແລ້ວກໍມາພັກນົກເປັນຕອນ ເປັນຕອນມ້ຽນໄວ້ ແລ້ວກໍມາຄ້າງນ້ຳ ຄ້າງນ້ຳ ເປີດເຕົາແກັສ ບໍ່ໄດ້ດັງໄຟເດີ. ຄັນມື້ໃດມີປີ້ງຊີ້ນຈຶ່ງດັງເຕົາ, ມື້ໃດບໍ່ມີປີ້ງຊີ້ນກໍດັງແຕ່ເຕົາແກັສ ເຮັດກິນ. ລ້າງຜັກຫອມລຽບຮ້ອຍ, ຕັດນົກລຽບຮ້ອຍ ແລ້ວກໍລ້າງຄົກ ກຽມຊິຕຳເຂົ້າເບືອ. ເຂົ້າເບືອກໍມາເອົາໄວ້ກ່ອນ, ຈະໃສ່ເຂົ້າເບືອແດ່ ໃສ່ໝາກເຜັດ ແລ້ວກະໃສ່ຜັກຫອມບົ່ວ ແລ້ວກະຄ້າງໝໍ້ໄວ້ ໃຫ້ນ້ຳເດືອດ ໃຫ້ນ້ຳຮ້ອນແຫຼະເນາະ, ໃຫ້ນ້ຳຮ້ອນກ່ອນ. ແລ້ວກະມາຕຳເຂົ້າເບືອ ໝາກເຜັດ ຜັກຫອມເຂົ້າກັນ, ຕຳ ເອົາຜັກຫອມໃສ່ ຄົນເຂົ້າກັນເລີຍ. ໄດ້ທີ່ແລ້ວ ມັນຕຳແຫຼກ ແລ້ວກະໝໍ້ພົດ ແລ້ວເອົາເຂົ້າເບືອລົງໃສ່. ໃສ່ເບິດເລີຍເຂົ້າເບືອກໍໄດ້. ຄັນຜູ້ໃດຢາກໃຫ້ຂຸ່ນກໍໃສ່ຫຼາຍໆ ໝາເຂົ້າຫຼາຍໆ. ຄັນຜູ້ໃດບໍ່ຢາກໃຫ້ຂຸ່ນຫຼາຍກໍໃສ່ໜ້ອຍດຽວ ໃສ່ໜ້ອຍໜຶ່ງ ພໍໃຫ້ມັນຫອມຫັ້ນນະ ພໍໃຫ້ມັນແຊບ. ໃສ່ ຂ້ອຍມັກຂຸ່ນໆ ມັກໃຫ້ເຂົ້າເບືອຂຸ່ນໆ. ກຳເຂົ້າອັນໃດຕິດ ປັ້ນເຂົ້າຂຶ້ນມາເລີຍ. ໃສ່ແລ້ວກໍຄົນໆເດີ ຢ້ານບໍ່ໃຫ້ມັນເປັນກ້ອນໜຶ່ງນະ, ກໍບໍ່ໃຫ້ເຂົ້າເບືອມັນຈັບກັນເປັນກ້ອນ. ຫຼັງຈາກນັ້ນກໍໃສ່ເກືອໜ້ອຍໜຶ່ງ ໃສ່ເກືອລົງໄປ. ອັນນີ້ຄືສູດໄທຊຳເໜືອເດີ, ສູດໄທຊຳເໜືອເຮັດເອາະ ເອາະໂລດຫັ້ນແຫຼະ, ບໍ່ແມ່ນເອາະຫຼາມເດີ ເອາະໂລດ. ແລ້ວກະແປ້ງນົວໃສ່ນຳຈັກໜ່ອຍ, ແປ້ງນົວກະໃສ່ຫຼາຍແທ້ໃດ໋ ແປ້ງນົວ. ແລ້ວກະຜັກຫອມ ຜັກຫອມສີ ຜັກຫອມບົ່ວຊອຍ ແລ້ວກະເອົາໄປໃສ່. ບາດນີ້ຊິໄປໃສ່ ຢ່າເກັບເອົາຫຼາຍເດີ ຜັກຫອມປະໄວ້ແດ່ ໃຫ້ໝາມັນກິນ. ໝາມັນຊິກິນຜັກຊະບໍ? ຊ່າງວ່າແທ້. ແລ້ວກະກຽມຊິເອົາຜັກຊີໄປໃສ່, ມັນສຸກແລ້ວ ແລ້ວກະເຮົາກະເອົາຜັກຊີລົງ ເອົາຜັກຊີລົງ. ໄດ້ທີ່ແລ້ວ ບາດນີ້ມັນຂຸ່ນໆແລ້ວ ມັນໜຽວເລີຍ. ຕົ້ມຂຽວເດ້ ໃສ່ໃຫ້ມັນໜຽວໆ. ໂອ້ ເຂົ້າເບືອ ກິ່ນຫອມຕວດໆເລີຍໃດ໋. ຢາກນີ້ ແລ້ວກະຜັກຊີ ຜັກບົ່ວລົງ. ເຮັດເອາະນີ້ຂາດຜັກຊີຜັກບົ່ວບໍ່ໄດ້ ມັນມານຳກັນຢູ່ແລ້ວ. ແຊບ ແຕ່ບໍ່ຮູ້ວ່າໄທວຽງຈັນເຂົາເອາະແບບໃດ, ແຕ່ວ່າໄທຊຳເໜືອເຂົາຈະເຮັດແບບນີ້ ເອາະແບບນີ້. ໄດ້ທີ່ແລ້ວກະຄົນໆ ບໍ່ໃຫ້ມັນຕິດໝໍ້. ພະຍາຍາມຄົນດຸໆ ເພາະວ່າຢ້ານມັນ ເຂົ້າເບືອມັນໄປຕິດໝໍ້ນະ, ຕິດໝໍ້ແລ້ວມັນຈະຂິວ. ຄັນເຂົ້າເບືອຕິດໝໍ້ແລ້ວມັນຈະຂິວ ມັນກໍບໍ່ແຊບ. ແລ້ວກໍປິດແກັສ ດັງໄຟທຸກຄັ້ງ ເວລາເຮັດກິນແລ້ວເຮົາຕ້ອງໄດ້ປິດເຕົາແກັສ ເພາະວ່າຢ້ານມັນຮົ່ວເນາະ. ເວລາເຮົາບໍ່ໄດ້ຢູ່ເຮືອນ ອາກາດມັນຮ້ອນໃນວຽງຈັນ ມັນຄືຢູ່ບ້ານນອກ ຢູ່ໃສຄືກັນນັ້ນແຫຼະ. ຄັນເຮັດກິນແລ້ວຕ້ອງປິດແກັສມ້ຽນໄວ້ລຽບຮ້ອຍ ກັນຄວາມປອດໄພເນາະ. ຫຼັງຈາກນັ້ນກະຂີ່ລົດອອກຊິໄປຕະຫຼາດຫັ້ນນະ ໄປຫາໄປເບິ່ງຫັ້ນນະ ຜັກກັບ ຜັກກັບເອາະ ມັນມີຜັກຫຍັງແດ່ທີ່ວ່າມັນເປັນຕາແຊບໆ ມັນກັບແລ້ວມັນກົມກືນກັນເຂົ້າກັນດີໆ. ໄປຫາເບິ່ງຜັກຂະຫຍ່າ ເປົ້າໝາຍກໍຄືຢາກໄດ້ຜັກຂະຫຍ່າ ຢາກໄດ້ຜັກຂະຫຍ່າ ຜັກເປັນໜາມຫັ້ນນະ ມັນເປັນໜາມ ມັນເປັນໜາມເດ້ ແຕ່ບໍ່ຮູ້ວ່າໄທວຽງຈັນເຂົາເອີ້ນຫຍັງ ເອີ້ນຜັກຂະຫຍ່າຕິເບາະ? ແມ່ນບໍ່? ຜັກຂະຫຍ່າເນາະ. ແລ້ວກະມາຫາເບິ່ງ ແລ້ວມາຖາມເຂົາເຈົ້າວ່າ ບໍ່ຮູ້ເດ້ ແມ່ຄ້າແຖວນີ້ຫັ້ນບໍ່ຮູ້ວ່າຜັກຂະຫຍ່າແມ່ນຫຍັງວ່າຊັ້ນ. ໂອ້ ແຮງໜັກໄປເຕັກ ບໍ່ວ່າຜັກຂະຫຍ່າ ເປັນຕາຢ້ານ ບໍ່ມີຢູ່ຫັ້ນ ແລ້ວກໍກັບຄືນ ກັບຄືນມາ ກັບຄືນມາເຮືອນຕິເບາະ ມາເຮືອນ ແມ່ນລະ ກັບຄືນມາຫຼັກ 21 ນີ້ແຫຼະພີ່ນ້ອງ ຢູ່ຫຼັກ 21 ນີ້ແຫຼະ ຢູ່ ຈັ່ງໃດເພິ່ນຊິບໍ່ບອກບ່ອນຢູ່ເອງເນາະ. ຢູ່ຫຼັກ 21 ນະຄອນຫຼວງວຽງຈັນ ໃກ້ໆກັບອັນໄຟແດງນັ້ນແຫຼະ. ກໍມາຫາຄົນເບິ່ງ ຄົນເບິ່ງຕູ້ເຢັນ ມັນບໍ່ມີຜັກກະຫຍ້າກໍໄດ້ ເອົາຜັກກາດຂາວນີ້ແຫຼະກັບ ຜັກກາດຂາວມາລ້າງ ລ້າງງາມໆ ງາມໆເລີຍ. ທີແລກວ່າຊິລວກ ບໍ່ລວກ ຢາກກິນເຂົ້າແຮງ ກໍເລີຍວ່າກັບດິບເລີຍເນາະ. ແລ້ວກໍຕັກເອາະໃສ່ ຕັກໃສ່ໃຫ້ມັນເຕັມ ກິນບໍ່ໝົດກໍໃສ່ຕູ້ເຢັນໄວ້. ມົດມັນຫຼາຍນະ ຄັນປະແລ້ວມົດມັນຕອມ. ຕັກເບິດ ເຫັນບໍ່ ລຽບຮ້ອຍ ຕັກບໍ່ໃຫ້ມັນເຫຼືອເລີຍ ເອົາອອກຈາກໝໍ້ໃຫ້ມັນເບິດ. ແລ້ວກະກ່ອນຊິກິນ ເຮັດກິນແລ້ວຕ້ອງລ້າງ. ນ້ອຍລະເປັນຄົນມັກສະອາດເດີ ຊິບອກໃຫ້ ເຫັນວ່າຂີ້ຮ້າຍກໍໄດ້. ລ້າງລຽບຮ້ອຍ ອະນາໄມລຽບຮ້ອຍ ຈຶ່ງມາກິນເຂົ້າ. ຊັ້ນກິນເຂົ້າອີ່ມແລ້ວຂີ້ຄ້ານຫັ້ນນະ ບໍ່ຢາກເຮັດຫັ້ນນະ. ກໍເລີຍວ່າລ້າງອະນາໄມລຽບຮ້ອຍກ່ອນ ຈຶ່ງມາກິນເຂົ້າທຸກຄັ້ງ. ກິນລະບາດນີ້ກໍໄດ້ ກິນຄຳໃຫຍ່ໆແດ່ຈັກໜ່ອຍ. ມາເດີພີ່ນ້ອງເດີ ມາກິນເຂົ້ານຳກັນເດີ. ກິນອີ່ມແລ້ວກະລ້າງອະນາໄມ ອະນາໄມແລ້ວກະຈັກໜ່ອຍກະໄປປັ່ນເຄື່ອງ ປັ່ນເຄື່ອງແລ້ວ ອັນຊີວິດປະຈຳວັນແຕ່ລະມື້ນະ ວັນນີ້ມີແຕ່ແບບນີ້ແຫຼະ ປັ່ນເຄື່ອງ ເຊົ້າແລງ ເຊົ້າແລງຕ້ອງໄດ້ປັ່ນເຄື່ອງ ນຸ່ງເທື່ອໜຶ່ງແລ້ວກໍມາປັ່ນ ເຫື່ອອອກແລ້ວກໍມາປັ່ນ. ຫຼັງຈາກທີ່ປັ່ນເຄື່ອງແລ້ວກະຊິໄດ້ຂີ່ລົດອອກໄປຕໍ່ ອາບນ້ຳ ອາບນ້ຳກ່ອນ ລືມ. ແຕ່ວ່າອາບນ້ຳມັນບໍ່ໄດ້ໃຫ້ໃຜເຫັນໃດ ເພາະວ່າເວລາອາບນ້ຳມັນໜ້ອຍຈະມີແຮງໜ້ອຍໜຶ່ງຫັ້ນນະ. ໄປສວນ ເຂົ້າມາເບິ່ງສວນ ຄົນລັກມາຂີ່ໃສ່ຕະຫຼອດ ສວນກໍໄດ້. ເຂົ້າມາຫາໜໍ່ໄມ້ ເຂົາລັກຂີ່ໃສ່ ມາມອດໄຟສວນ ເປີດໄວ້ແຕ່ວານ ແຕ່ຄືນວານ ແລ້ວກະມື້ເວັນກໍມາມອດ ມາມອດສວນ. ເລາະເບິ່ງສວນຈັກເລັກຈັກໜ້ອຍ ແລ້ວກໍອອກຈາກສວນ ແລ້ວກໍອາບນ້ຳ. ຕອນອາບນ້ຳມີແຮງເດ້ ຮ້ອງເພງນີ້ ຮ້ອງເພງໄປນຳ ແລ້ວກໍຫຼົງມັກເມຍເຂົາ ແລ້ວກໍອາບນ້ຳແລ້ວກໍໃສ່ຊຸດຂຶ້ນລົດ. ຄວາມຫຼໍ່ມື້ນີ້ຈະປະມານນີ້ແຫຼະ ຊົງຜົມກໍສ່ຳນີ້ແຫຼະ ບໍ່ເອົາໄປຫຼາຍເດ້ ຄວາມຫຼໍ່ເອົາມາໜ້ອຍດຽວເດ້ ປະຢູ່ເຮືອນສອງສ່ວນເດ້. ແລ້ວກໍມາຮ້ານຢາ ເພິ່ນຊວນມາຮ້ານຢາວ່າຊັ້ນ ເພິ່ນວ່າໄປສັ່ງຢາ ແລ້ວກະຊິໄປສົ່ງລູກຄ້າ ໄປຊື້ຢາຢູ່ສອງຮ້ານ ຮ້ານທີໜຶ່ງຫັ້ນໄດ້ແກັດໜຶ່ງ ແກັດບັກໃຫຍ່ ຫາມສອງຄົນ ເກືອບບໍ່ລອດ. ມາເອົາຢູ່ຮ້ານນີ້ແຫຼະ ໄດ້ບັກຫຼາຍໜຶ່ງ 35 ແກັດ. ພໍດີມີສາວພະນັກງານສອງຄົນ ຂົນຂຶ້ນລົດຊ່ວຍໄດ໋ ຜູ້ສາວກໍໄດ້ ບໍລິສັດລັດວິສາຫະກິດໂຮງງານຜະລິດຢາເລກ 3 ນີ້ກໍໄດ້ຢາຄົບແລ້ວກໍຂຶ້ນລົດຕໍ່ ຂຶ້ນລົດຕໍ່ ຂີ່ລົດລົງມາກັບ ຂາກັບ ອັນນີ້ກໍໄດ້ ຂາຢາກກິນເຂົ້າ ເພິ່ນພາແວ່ກິນເຂົ້າປຽກ ກິນເຂົ້າປຽກຮ້ານນີ້ແຊບ ແຊບ ເຂົ້າປຽກແຊບໄດ໋ ແຊບວ່າໄດ໋ ເຕັມ ຄົນເຕັມທຸກມື້ ທຸກມື້. ມັນຈະມີຖ້ວຍໃຫຍ່ ຖ້ວຍນ້ອຍ ຖ້ວຍນ້ອຍລະ 40 ຖ້ວຍໃຫຍ່ລະ 50. ຄັນບໍ່ໃສ່ຊີ້ນກໍລາຄາໜຶ່ງ ຄັນໃສ່ຊີ້ນກໍລາຄາໜຶ່ງອີກ. ເອົາສ່ຳນີ້ເນາະ ຄລິບໜ້າເຈີກັນໃໝ່ເດີ. ຄລິບໜ້າຊິເຮັດຫຍັງໃຫ້ກິນນະ ຕິດຕາມມາເດີ. ເຮັດລາບອັນຊຳເໜືອ ຊິເຮັດລາບຊຳເໜືອເບິ່ງ ຊິໄດ້ພາກິນລາບຊຳເໜືອອາທິດໜ້າ.